ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງ ສືບຕໍ່ເດີນທາງເຄື່ອນໄຫວຢ້ຽມຢາມຫຼາຍສະຖານທີ່ສຳຄັນ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີ. ໃນວັນທີ 8 ຕຸລາ 2025 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີ ໂດຍນຳພາຄະນະຜູ້ແທນຂັ້ນສູງຂອງພັກລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າວາງກະຕ່າດອກໄມ້ທີ່ວັງພະອາທິດກຶມສຸສານ ເພື່ອໄວ້ອາໄລ ແລະ ຈາລຶກເຖິງຄຸນງາມຄວາມດີຂອງສະຫາຍປະທານ ກິມ ອິນຊຸງ ແລະ ສະຫາຍປະທານ ກິມ ເຈິງອິນ ໃນພາລະກິດນຳພາປະຊາຊົນເກົາຫຼີຕໍ່ສູ້ກູ້ຊາດ, ສ້າງສາ ແລະ ພັດທະນາປະເທດຊາດສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີ ໃຫ້ເຂັ້ມແຂງ ແລະ ຈະເລີນກ້າວໜ້າໃນປັດຈຸບັນ. ສະຫາຍປະທານ ກິມ ອິນຊຸງ ເປັນຜູ້ນຳທີ່ຍິ່ງໃຫຍ່, ອະມະຕະ ແລະ ຖືກຈາລຶກໄວ້ໃນຄວາມຊົງຈຳຂອງປະຊາຊົນເກົາຫຼີອ້າຍນ້ອງຮຸ່ນຫຼັງຕໍ່ມາ ໃນຖານະເປັນບິດາຜູ້ກໍ່ຕັ້ງສັງຄົມນິຍົມເກົາຫຼີ, ຜູ້ບຸກເບີກພາລະກິດຄວາມເປັນເອກະລາດ ແລະ ໃຫ້ແສງສະຫວ່າງຊີ້ນຳຂອງແນວຄິດຈູເຊ ພາຍໃຕ້ການນຳພາຂອງສະຫາຍ ກິມ ເຈິງອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ, ປະທານກິດຈະການແຫ່ງລັດແຫ່ງສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີໃນປັດຈຸບັນ. ສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີ ນັບມື້ນັບໄດ້ຮັບການພັດທະນາໃຫ້ຈະເລີນກ້າວໜ້າ ແລະ ເຂັ້ມແຂງໃນທຸກໆດ້ານ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ແລະ ຄະນະກໍໄດ້ໄປຢ້ຽມຢາມໂຮງຮຽນທິດສະດີກໍ່ສ້າງສຳນັກງານສູນກາງພັກແຮງງານເກົາຫຼີ ແລະ ໄດ້ຮັບຟັງການລາຍງານກ່ຽວກັບຜົນສຳເລັດອັນໃຫຍ່ຫຼວງໃນການກໍ່ສ້າງພັກ ແລະ ພະນັກງານການນຳຂອງພັກແຮງງານເກົາຫຼີ ໃຫ້ມີຄວາມເຂັ້ມແຂງຮອບດ້ານ, ປະກອບສ່ວນເຂົ້າໃນການພັດທະນາ ແລະ ສ້າງສາປະເທດສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີ ໃຫ້ມີຄວາມຈະເລີນຮຸ່ງເຮືອງຕາມເສັ້ນທາງສັງຄົມນິຍົມ, ໂດຍມີສະຫາຍ ກິມ ອິນຊຸງ ຜູ້ນຳທີ່ຍິ່ງໃຫຍ່ ແລະ ອະມະຕະ ແລະ ປະຊາຊົນເກົາຫຼີ ເປັນຜູ້ກໍ່ຕັ້ງຂຶ້ນໃນປີ 1946 ແລະ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງສະຫາຍ ກິມ ເຈິງອຸນ ຜູ້ນຳສູງສຸດຂອງສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີ ຈົນເຖິງປັດຈຸບັນ. ນອກຈາກນີ້, ຄະນະຍັງໄດ້ຢ້ຽມຊົມຫ້ອງວາງສະແດງອາວຸດຍຸດໂທປະກອນປ້ອງກັນປະເທດ ທີ່ໄດ້ນຳໃຊ້ເຕັກນິກວິທະຍາສາດທີ່ທັນສະໄໝ, ພ້ອມທັງໄດ້ຢ້ຽມຊົມສູນວິຈິດຕະກຳມານຊູແດ, ເຊິ່ງໄດ້ວາງສະແດງເຖິງຜົນງານທາງດ້ານສິລະປະ ແລະ ຫັດຖະກຳທີ່ມີຄວາມປານີດ, ວິຈິດງົດງາມ ແລະ ມີຄວາມເປັນເອກະລັກສະເພາະຕົວ, ເຊິ່ງເກົາຫຼີທີ່ໄດ້ຖືກຖ່າຍທອດອອກມາຢ່າງສວຍສົດງົດງາມ ແລະ ໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ທີ່ໄດ້ມີໂອກາດຢ້ຽມຊົມ. ແລະ ໃນຕອນແລງຂອງວັນດຽວກັນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ກໍໄດ້ເດີນທາງກັບນະຄອນຫຼວງວຽງຈັນດ້ວຍຄວາມສະຫວັດດີພາບ. ການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີ ຂອງສະຫາຍ ທອງລຸນ ສີສຸລິດ ໃນຄັ້ງນີ້ ເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ ແລະ ສາທາລະນະລັດ ປະຊາຊົນ ປະຊາທິປະໄຕ ເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ.